ເປັນຜົງຢູ່ ແບບນີ້ດູ ລູກເອົາມາໃຫ້ ຕຽມໝໍ້ແລ້ວ. ເຂົ້າປຽກ ນ້ອງເພິ່ນເອົາມາແຕ່ໄຊຍະເນາະ. ໂອ້ໂຫ ໃສ່ໃຫ້ໝົດ ນ້ຳຍັງອຸ່ນຢູ່. ໂອ້ ໝົດແລ້ວ. ດຽວເສັ້ນ ກໍຖາມເພິ່ນເດ້ ອັນເສັ້ນເຂົ້າປຽກນີ້ ມັນມີແປ້ງອັນນີ້ນະ ແລ້ວເຮົາຈະຕົ້ມເລີຍ ຫຼືໄປລ້າງອອກກ່ອນນະ? ຄືວ່າຕົ້ມເລີຍພຸ້ນເນາະ ເພາະວ່າຕົ້ມເລີຍຊະ. ເຮົາຈະເອົາເສັ້ນໃຫ້ມັນອັນນັ້ນກ່ອນ. ມື້ນີ້ກິນກ້ວຍ ກິນໝາກແຕງ ກິນອັນໝາກກະດອມ ຜັກຫະ ກັບອັນຫຍັງເກາະ ຂະໜົມອັນໄຂ່ຫັ້ນກ້ອນໜຶ່ງ. ພໍລະ. ກິນກັບໝໍ້ນ້ອຍນີ້ກໍໄດ້ເດ້. ເສັ້ນທີ່ໄດ້. ແຊບ. ດ້ວຍຊີຈັງ. ນ້ຳປາເຈົ້າ. ປາຍຊິ ປາຊະນີຈ້າ. ສຸກແລ້ວບັດນີ້ ມອດໄຟໄວ້ ເພາະວ່າກ່ອນມັນຊິສຸກແທ້ໆ ແລ້ວເຮົາກໍມອດໄວ້ໜ້ອຍໜຶ່ງເນາະ ເພາະວ່າມັນຍັງຮ້ອນຢູ່ ຈະເສຍໄຟແລ້ວລະ. ແຊບ ກິນເລີຍບັດນີ້. ແລ້ວ ຂອບຄຸນເດີຈ້າ ໄປບັດນີ້. ຮ້ອນໆ ພີ່ນ້ອງ.